ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງມາລີພີໂຊແຊນແນວ. ພົບກັນມື້ນີ້ຈະເອົາ 12 ຂໍ້ຄິດທີ່ໄດ້ຈາກໜັງສືພັກໃຫ້ໄຫວຄ່ອຍໄປຕໍ່ມາຝາກເດີ້. ສຳລັບໜັງສືເຫຼັ້ມນີ້ເນາະ, ເວລາອ່ານກະຮູ້ສຶກວ່າມີແຮງບັນດານໃຈໃນການພັກຜ່ອນຫຼາຍຂຶ້ນ. ຖ້າວ່າເຮົາເມື່ອຍ ເຮົາທໍ້ ຫຼືວ່າເຮົາກົດດັນ, ເຮົາກະອະນຸຍາດໃຫ້ຕົນເອງພັກກ່ອນເນາະ, ແລ້ວກະຄ່ອຍສືບຕໍ່ໄປ. ດຽວເຮົາໄປເບິ່ງນຳກັນເລີຍ. ຂໍ້ທີໜຶ່ງ, ຢ່າເອົາຕົວເອງໄປປຽບທຽບກັບຄົນອື່ນ. ຈົ່ງຄົ້ນຫາຕົວເອງໃຫ້ພົບ ແລະ ໃຊ້ຊີວິດໃຫ້ສົມກັບເປັນຕົວເອງ. ອັນນີ້ເນາະ ເປັນຂໍ້ຄິດທີ່ວ່າເຮົາໄດ້ຮັບຮູ້ກັນມາຕະຫຼອດເນາະວ່າ ຢ່າເອົາຕົນເອງໄປປຽບທຽບກັບຄົນອື່ນ. ບາງຄັ້ງເນາະ ຄັນຖ້າວ່າເຮົາທຽບຕົນເອງຢູ່ໃນລຸ້ນໝູ່ດຽວກັນ ຫຼືວ່າລຸ້ນອ້າຍ ລຸ້ນນ້ອງ ລຸ້ນເອື້ອຍ ແມ່ນຫຍັງຕ່າງໆເນາະ, ເຮົາກໍຈະມັກເບິ່ງເຫັນຄວາມສຳເລັດຂອງເຂົາເຈົ້າ ແລ້ວເຮົາກະຈະຄິດວ່າເຮົານີ້ບໍ່ເກັ່ງພໍ, ເຮົານີ້ອາຍຸເທົ່ານີ້ແລ້ວຍັງບໍ່ປະສົບຜົນສຳເລັດ. ແຕ່ວ່າເນາະ ຢ່າເອົາຕົນເອງໄປປຽບທຽບກັບຄົນອື່ນເລີຍ, ເພາະຂ້ອຍຄິດວ່າເຈົ້າ ຫຼື ເຮົາ ແມ່ນເຮົາເຮັດດີທີ່ສຸດ ແລະ ກະເກັ່ງທີ່ສຸດແລ້ວ. ຈົ່ງໃຊ້ຊີວິດໃຫ້ເປັນເຮົາເນາະ. ຂໍ້ທີສອງ, ການຢຸດພັກບໍ່ໄດ້ແປວ່າຍອມແພ້, ແຕ່ຢຸດເພື່ອກັບມາທົບທວນຕົວເອງ ແລະ ກ້າວໄປຂ້າງໜ້າຢ່າງໝັ້ນໃຈ. ບາງຄັ້ງເນາະ ກະຄືເຮົາກະຕ້ອງໄດ້ຢຸດກ່ອນເນາະ ເພື່ອວ່າມາຈິນຕະນາການ ຫຼືວ່າມາຄິດຄືນວ່າ ເປັນຫຍັງເນາະເຮົາຈຶ່ງລົ້ມເຫຼວບໍ? ເປັນຫຍັງເຮົາຈຶ່ງຍັງບໍ່ສຳເລັດ? ຫຼືວ່າເຮົາເຮັດນີ້ເຮົາມີຄວາມສຸກແທ້ລະບໍ່ເນາະ? ເຊິ່ງວ່າຂໍ້ນີ້ນະ ເຄີຍເກີດຂຶ້ນກັບຂ້ອຍ, ຂ້ອຍເຄີຍຢຸດພັກຢູທູບຂ້ອຍໄປຊ່ວງໜຶ່ງເນາະ, ເພາະຂ້ອຍຄິດວ່າຂ້ອຍຈະເຮັດຄອນເທັນຫຍັງດີ, ບາງຄັ້ງຂ້ອຍກໍຄິດບໍ່ອອກ, ບາງຄັ້ງກໍເຮົາຄິດວ່າຈະເຮັດ ແຕ່ເຮົາຍັງບໍ່ທັນໄດ້ລົງມືເຮັດ. ແຕ່ວ່າກະກັບມາຄືເກົ່າແລ້ວເນາະ, ຕໍ່ໄປກະຈະເຮັດຄລິບໃຫ້ຫຼາຍຂຶ້ນ. ໂອເຄ, ຂໍ້ທີສາມ, ປ່ຽນຈາກຄົນທີ່ຄອຍແຕ່ກົດດັນຕົນເອງ ເປັນຄົນທີ່ໝັ່ນຊື່ນຊົມຕົວເອງໃຫ້ເຕັມທີ່. ຈົ່ງຂອບໃຈຕົວເອງໃນແຕ່ລະມື້ເນາະ, ແລ້ວເຮົາຈະມີຄວາມສຸກ. ຂໍ້ທີສີ່, ບາງທີຊີວິດຄົນເຮົາກໍມົວແຕ່ແລ່ນຫາສິ່ງໃດສິ່ງໜຶ່ງຈົນເຮົາເມື່ອຍ, ຈົນຫາຍໃຈບໍ່ທັນ. ຈະດີກວ່າບໍ່ຖ້າຢຸດພັກແລ້ວຄ່ອຍໆຍ່າງເອົາ? ຂໍ້ທີຫ້າ, ຍອມຮັບວ່າຕົວເອງບໍ່ໄດ້ສົມບູນແບບ ແລະ ເຂົ້າໃຈວ່າເຮົາທີ່ບໍ່ສົມບູນແບບຄືຕົວເຮົາໃນແບບທີ່ສົມບູນ. ຂໍ້ທີຫົກ, ຊີວິດເປັນສິ່ງທີ່ບໍ່ແນ່ນອນ. ມີສິ່ງໃດທີ່ມັກ ແລະ ຢາກເຮັດ ກໍຈົ່ງລົງມືເຮັດແຕ່ຕອນນີ້. ຂໍ້ທີເຈັດ, ຢ່າຄາດຫວັງຫຍັງຫຼາຍ, ຈະບໍ່ເຈັບຫຼາຍ, ເພາະຍິ່ງຄາດຫວັງຫຼາຍ, ຍິ່ງຈະກາຍເປັນບາດແຜເພື່ອມາທຳຮ້າຍຕົນເອງ. ສຳລັບຂໍ້ນີ້ເນາະ, ຂ້ອຍຫາເຈີປະສົບການມາໝາດໆເລີຍ, ກໍຄືຫາກະເຈີມາໃກ້ໆນີ້. ຂ້ອຍໄປເຮັດສິ່ງໃດສິ່ງໜຶ່ງເນາະ, ແລ້ວຂ້ອຍກໍຕັ້ງເປົ້າໝາຍໄວ້ສູງວ່າຂ້ອຍຕ້ອງປະສົບຜົນສຳເລັດ, ເພາະວ່າຂ້ອຍຝຶກຊ້ອມມັນມາດົນ, ຂ້ອຍກະເຮັດເຕັມທີ່. ແຕ່ຜົນທີ່ອອກມາເນາະ ກໍຄືບໍ່ໄດ້ຕາມທີ່ຫວັງ. ແລ້ວຖາມວ່າຂ້ອຍເສຍໃຈບໍ່? ຄັນຖ້າເປັນແຕ່ກ່ອນເນາະ, ຂ້ອຍຈະຄິດ, ຂ້ອຍຈະນັ່ງຄິດ, ນອນຄິດ, ຍ່າງກະຄິດ, ເຮັດຫຍັງກະຄິດ, ກິນເຂົ້າກະຄິດວ່າເປັນຫຍັງມັນຈຶ່ງເປັນແນວນີ້. ແຕ່ມາຮອດຕອນນີ້ເນາະ, ເມື່ອຂ້ອຍເຂົ້າໃຈຊີວິດແລ້ວ, ຂ້ອຍກໍບໍ່ໄດ້ຄາດຫວັງຫຍັງຫຼາຍ. ເຖິງວ່າຂ້ອຍຄາດຫວັງ, ແຕ່ວ່າ ຖ້າວ່າມັນບໍ່ໄດ້ເປັນຕາມທີ່ຫວັງ, ເຮົາກະອາດຈະເສຍໃຈ, ແຕ່ເຮົາກະບໍ່ໄດ້ເສຍດາຍ, ເພາະວ່າເຮົາກະເຮັດເຕັມທີ່ແລ້ວ. ທຸກຄົນຍ່ອມມີຜິດຫວັງ ແລະ ສົມຫວັງເປັນເລື່ອງທຳມະດາ. ຂໍ້ທີແປດ, ຄົ້ນຫາທາງສາຍກາງຂອງຊີວິດ ແລະ ຫາທີ່ທີ່ເໝາະສົມໃຫ້ກັບຕົນເອງ, ໃຊ້ຊີວິດ ແລະ ເບິ່ງແຍງສຸຂະພາບຈິດໃຈໄປພ້ອມກັນ. ສຸຂະພາບຈິດທີ່ດີຈະສົ່ງຜົນໃຫ້ເຮົາມີແຮງບັນດານໃຈ ແລະ ກະມີຄວາມໝັ້ນໃຈໃນແຕ່ລະມື້. ສະນັ້ນເລີ່ມຈາກຕົວເຮົາເດີ້. ຂໍ້ທີເກົ້າ, ຢ່າຟ້າວມີຄວາມຮັກ, ການຢູ່ຄົນດຽວກໍມີຄວາມສຸກໄດ້ເຊັ່ນກັນ. ຂໍ້ນີ້ເນາະ ກໍຄືອາດຈະໝາຍເຖິງກຸ່ມຄົນທີ່ຍັງບໍ່ມີແຟນ ຫຼືວ່າຄົນໂສດເນາະ. ຂ້ອຍກະເຫັນໄດ໋ເນາະ ຄືໃນຍຸກປັດຈຸບັນເຮົາ ຜູ້ຍິງ ຫຼືວ່າຜູ້ຊາຍຫຼາຍໆຄົນກະອາດຈະບໍ່ຕ້ອງການການສ້າງຄວາມສຳພັນແບບເປັນຄູ່ຮັກ ຫຼືວ່າເປັນແຟນ, ອາດຈະເປັນໃນຖານະເພື່ອນ ຫຼືວ່າໃຫ້ມັນເປັນເລື່ອງຂອງອະນາຄົດກະເປັນໄດ້ເນາະ. ອັນນີ້ກະຂຶ້ນກັບມຸມມອງຂອງແຕ່ລະຄົນວ່າຄວນຈະເຮັດແບບໃດເນາະ. ຂໍ້ທີ 10, ກ້າທີ່ຈະເອີ່ຍຄຳຂໍໂທດກັບເລື່ອງທີ່ຄວນຂໍໂທດ. ຂໍ້ທີ 11 ລົບຄວາມຊົງຈຳທີ່ມັນທຳຮ້າຍເຮົາຖິ້ມໄປ ແລະ ເຫຼືອເກັບໄວ້ພຽງຄວາມຊົງຈຳທີ່ມັນສວຍງາມ. ສິ່ງໃດທີ່ເຮົາບໍ່ສາມາດຄວບຄຸມໄດ້, ສິ່ງໃດທີ່ເຮົາບໍ່ສາມາດແກ້ໄຂໄດ້, ເຮົາກໍປ່ອຍມັນໄປເນາະ. ຊີວິດເຮົາແມ່ນເຮົາຕ້ອງໃຊ້ມື້ນີ້ ແລະ ເຮົາຕ້ອງມີຊີວິດເພື່ອມື້ອື່ນ. ອະດີດກໍຄືອະດີດ, ຢ່າໄປຄິດເຖິງມັນເລີຍ. ຂໍ້ທີ 12 ຢ່າເກັບຄວາມຮູ້ສຶກຂອງຕົນເອງໄວ້, ໃຫ້ປົດປ່ອຍຄວາມເສົ້າອອກມາ. ຖ້າເຮົາຍອມຮັບຄວາມເສົ້າຂອງຕົນເອງໄດ້, ຈິດໃຈຂອງເຮົາກໍຈະຮູ້ສຶກດີຂຶ້ນ. ອັນນີ້ປາສະຈາກບໍ່ໄດ້ເລີຍເນາະ. ຖ້າວ່າຜູ້ໃດທີ່ມີຄວາມເສົ້າໝອງໃຈໃນເລື່ອງຄວາມຮັກ, ເລື່ອງການເງິນ, ເລື່ອງການເຮັດວຽກ, ເລື່ອງເປົ້າໝາຍ ຫຼືວ່າຊີວິດຂອງຕົນເອງ, ແຕ່ວ່າເນາະ ບາງຄັ້ງເຮົາກໍຄວນລະບາຍມັນອອກມາເນາະ ໂດຍໃຊ້ວິທີທີ່ວ່າເຮົາມັກເຮັດ ແລ້ວກໍເຮັດໃຫ້ເຮົາຮູ້ສຶກວ່າເວລາເຮົາປົດປ່ອຍອອກມາແລ້ວ ເຮົາກໍມີຄວາມສຸກ ແລ້ວກໍສະບາຍໃຈຫຼາຍຂຶ້ນ. ຕົວຢ່າງເຊັ່ນ ອາດຈະລົມນຳໃຜຜູ້ໜຶ່ງທີ່ເຮົາໄວ້ເນື້ອເຊື່ອໃຈ ເພື່ອຂໍຄຳປຶກສາ ແລະ ຜູ້ນັ້ນກະຕ້ອງຮັບຟັງເຮົາເນາະ, ຜູ້ນັ້ນກະໝາຍຄວາມວ່າຜູ້ນັ້ນເນາະ ຕ້ອງມີຄວາມຕັ້ງໃຈທີ່ຈະຮັບຟັງເຮົາ ແລ້ວກະໃຫ້ຄຳປຶກສາເຮົາ, ເຮົາກະຈຶ່ງລົມ. ຕໍ່ມາເນາະ ກໍຄືເຮົາອາດຈະໄປເລາະສະຖານທີ່ໃດທີ່ໜຶ່ງເນາະ ເພື່ອວ່າໄປພົບກັບສິ່ງໃໝ່ໆ, ທຳມະຊາດ, ຜູ້ຄົນ ຫຼືວ່າສິ່ງແວດລ້ອມຕ່າງໆ. ແລ້ວກະຕໍ່ມາກໍຄືການກິນເນາະ, ໄປຊອກອັນໃດທີ່ວ່າແຊບໆເນາະ ກິນເພື່ອບຳລຸງຕົວເອງ. ແລ້ວກະອັນສຸດທ້າຍນີ້ ທຸກຄົນໜ້າຈະມັກກໍຄືການນອນເນາະ, ນອນພັກຜ່ອນກ່ອນເນາະ. ບາງເທື່ອເຮົາກະອາດຈະກັງວົນ ຫຼືວ່າກົດດັນຫຼາຍເກີນໄປ, ພັກຜ່ອນໃຫ້ພຽງພໍ ແລ້ວກະສູ້ໃໝ່. ຢ່າລືມເດີທຸກຄົນ, ອະນຸຍາດໃຫ້ຕົວເອງຢຸດພັກ ແລ້ວກະມີແຮງໃນການກ້າວໄປຂ້າງໜ້າໃນມື້ຕໍ່ໄປ. ຂອບໃຈທຸກຄົນທີ່ເຂົ້າມາຟັງເລື່ອງລາວດີໆທີ່ຂ້ອຍໄດ້ແຊຢູ່ໃນປຶ້ມທີ່ຂ້ອຍໄດ້ອ່ານເນາະ. ຫວັງວ່າທຸກຄົນຈະໄດ້ຂໍ້ຄິດ ແລ້ວກະນຳໄປປັບໃຊ້ໃຫ້ມັນດີຂຶ້ນເລື້ອຍໆ. ສຳລັບມື້ນີ້ລາໄປກ່ອນ. ບາຍບາຍ.